ເຈົ້າເຊື່ອບໍ່ ຈາກຄລິບກ່ອນນີ້ຍັງມີຄົນແກ້ຂໍ້ນີ້ຜິດຢູ່. ຂໍ້ນີ້ມັນເປັນຂໍ້ແກ້ຄະແນນໄດ້ຢູ່ໃນເລກ CSCA ນະ. ທີ່ຈິງເຂົາຍັງແກ້ຜິດໃສ່ແວ່ງ ແລ້ວເຈົ້າຍັງບໍ່ເຂົ້າໃຈ ເຈົ້າຕ້ອງເບິ່ງຄລິບນີ້ໃຫ້ຈົບ. ໂອເຄ ກໍຄືຂໍ້ນີ້ມັນຄິດງ່າຍໆ ກໍຄືຄຳເວົ້າວ່າ ໃຫ້ກຸ່ມ A ນີ້ແມ່ນລົບ 4 ນ້ອຍກວ່າ ຫຼື ເທົ່າກັບ x ແລະກໍນ້ອຍກວ່າ 5 ມັນໝາຍເຖິງຫຍັງ? A ນີ້ເທົ່າກັບຫຍັງ? ລົບ 4 ເນາະ. ແລ້ວອີ່ຫຍັງໃຫຍ່ກວ່າລົບ 4 ກໍຄືລົບ 3 ແມ່ນບໍ່? ສຸດແລ້ວລົບ 2 ແລ້ວກໍໄປເລື້ອຍໆ ໄປຈົນຮອດ 4 ຈົນຮອດອັນນີ້ນະ ຈົນຮອດ 5. ແລ້ວຖາມວ່າ 5 ມັນມີເທົ່າກັບບໍ່? ບໍ່ມີ. ເຮົາຈະຂຽນ 5 ບໍ່? ບໍ່ຂຽນເນາະ ບໍ່ຮອດ ມັນບໍ່ຮອດເດ້ ມັນບໍ່ມີເທົ່າກັບ ມັນຮອດແຕ່ 4 ສະແດງໃຫ້ຮູ້ສ່ຳນີ້. ທາງໜ້າ 4 ກໍຄືມີເລກ 3 ອີ່ຫຍັງກໍວ່າກັນໄປເນາະ. ແລ້ວບັດນີ້ເຮົາມາເບິ່ງໂຈດຂອງເຮົາວ່າ ອັນນີ້ເຄື່ອງໝາຍນີ້ແປວ່າບໍ່ບັນຈຸເນາະ ເຄື່ອງໝາຍນີ້ແປວ່າບັນຈຸ ໃຫ້ແຍກເນາະ ມັນມີສອງອັນ. ໂອເຄ ແລ້ວມັນວ່າລົບ 4 ນີ້ບໍ່ບັນຈຸໃນ A ເຮົາມາເບິ່ງວ່າລົບ 4 ເຮົາບໍ່ມີແທ້ບໍ່? ມັນຖາມວ່າຂໍ້ໃດແມ່ນຖືກຕ້ອງແມ່ນບໍ່? ມັນຖາມວ່າລົບ 4 ນີ້ບໍ່ບັນຈຸ ແຕ່ວ່າລົບ 4 ເຮົາບັນຈຸຢູ່ໃນ A ສະແດງວ່າຂໍ້ນີ້ມັນວ່າບໍ່ບັນຈຸ ສະແດງວ່າຂໍ້ນີ້ຜິດ. ຂໍ້ 5 ບັດນີ້ຂໍ້ 5 ມັນບອກວ່າບັນຈຸຢູ່ໃນ A ຂໍ້ 5 ບັນຈຸຢູ່ໃນ A ເຮົາມາເບິ່ງວ່າມີເລກ 5 ບໍ່? ໂຈດເຮົາບໍ່ມີເນາະ ເພາະວ່າເຮົາຂາດຖິ້ມໄປແລ້ວ ສະແດງວ່າຂໍ້ນີ້ກໍຜິດ. ບັດນີ້ເຮົາມາເບິ່ງຂໍ້ 4 ມັນວ່າລົບ 5 ນີ້ບັນຈຸຢູ່ໃນ A ເຮົາມີລົບ 5 ຊະບໍ່ໃນນີ້? ບໍ່ມີເນາະ ສະແດງວ່າຂໍ້ນີ້ກໍຜິດ. ມາເບິ່ງ 4 ບັດນີ້ 4 ມີບໍ່ໃນນີ້? 4 ມີ ເປັນຂໍ້ສຸດທ້າຍ ເປັນຕົວເລກສຸດທ້າຍເນາະ ຢູ່ໃນ A ສະແດງວ່າ 4 ນີ້ແມ່ນຄຳຕອບເນາະ. ໂອເຄ ຂໍ້ D ເນາະ ສະແດງວ່າຂໍ້ D ຖືກຕ້ອງ. ໂອເຄ ສະນັ້ນແລ້ວ ຄັນວ່າເຂົ້າໃຈມາແກ້ວຽກບ້ານຕົວນີ້ຕໍ່. ໂອເຄ ຕອບມາ ຕອບມາ ຕອບໃຫ້ໄດ້.